ສູ້ຊີວິດອີກຄົນໜຶ່ງຢູ່ບ້ານທົ່ງແສນເນາະ. ນ້ອງຊື່ຫຍັງເກາະ? ໄມ້ຕິດ. ໄມ້ຕິດເນາະ. ໂດຍ. ຕອນນີ້ນ້ອງຊາຍເພິ່ນມາເອົານີ້ ຫຍ້າພີ່ນ້ອງ. ອັນນີ້ເພິ່ນເອີ້ນຫຍ້າຫຍັງ? ມີຜູ້ສາວນຳ. ໂອ້ ວິວງາມບໍ່? ພວກນ້ອງຂຶ້ນມາຕະຫຼອດບໍ່? ໂອ້ ງາມ ງາມ ງາມ. ທີ່ອ້າຍເວົ້າງາມນີ້ຄືພວກນ້ອງໃດ ບໍ່ແມ່ນວິວ. ເອົາ ຄືລະ ເອົາ ເວົ້າໃໝ່ ເວົ້າໃໝ່ ເອົາເລີຍ ເອົາເລີຍ. ຢາກຮຽນເປັນຕຳຫຼວດ. ອ້າຍມີຄຳຖາມໜຶ່ງ ຖ້າຢາກເປັນຕຳຫຼວດ ຖ້າສົມມຸດວ່າເຈົ້າມີຜູ້ບ່າວທີ່ເຈົ້າຮັກທີ່ສຸດ ແລ້ວເຮັດຜິດກົດໝາຍວ່າຊີ້ ເຈົ້າຊິຈັບບໍ່? ຈັບ. ວ້າຍ ຕອນນີ້ເຮົາຢູ່ກັບຄອບຄົວເຈົ້າຂອງຈຸດຊົມວິວພູທູເນາະ ອ້າຍເນາະ. ເອົານີ້ພີ່ນ້ອງ ດຽວເຮົາຊິຂຶ້ນໄປເບິ່ງຈຸດຫໍຄອຍທີ່ສູງທີ່ສຸດເນາະ. ໄດ້ມາຄັ້ງໜຶ່ງ ຊາບຊຶ້ງຢູ່ໃນດວງໃຈ ດິນແດນທີ່ງາມວິໄລ ໃຜໄດ້ໄປເປັນຕາສະອອນ ມາເຫັນຂ້າງໜຶ່ງ ສຸນຂ້າງໜຶ່ງ ມັນແສນອອນຊອນ ສາວນາຮີ ໃຈອ້າຍສະທ້ອນ ງາມງອນ ຫຼົງຮັກຝາກໃຈ. ໂອ້ ຄັກໆໆ ພີ່ນ້ອງ ເບິ່ງຈຸດນີ້. ໂອ້ ຄັກ ຄັກແຮງ. ມາຊົມວິວຢູ່ຈຸດນີ້ໜ້ອຍໜຶ່ງ. ໂອ້ ມີແຕ່ໄຮ່ເຂົາເຈົ້າເບິດອັນນີ້ເນາະ ບໍ່ສຸກເນາະ. ໂອ້ ເບາະ ເພິ່ນຕັດຫຍ້າໄປໃຫ້ງົວຫວາ? ເອົ້າ ສະແດງວ່າສວນຫຍ້າເຂົາເຈົ້າບໍ່ນີ້? ໂອ້ ຢູ່ພຸ້ນເນາະ ໄປໃຫ້ງົວອັນໂຕເຍີໆ ຫັ້ນແມ່ນບໍ່? ແຕ່ບັນຍາກາດງາມອີ່ຫຼີເນາະພວກເຮົາ ງາມແຮງ ງາມແຮງ. ໂອ້ ນີ້ໆໆໆ ຈຸດນີ້ນີ້ປູກບໍ່? ສວນນີ້ປູກເນາະ. ເປັນຫຍ້າພັນທີ່ເອົາໄປລ້ຽງງົວ. ມາເບິດຄອບຄົວເລີຍແມ່ນບໍ່? ບໍ່ ມາ ສອງ ສອງຜົວເມຍ ສີ່ຄົນ ສີ່ຄົນ. ໂອ້ ນີ້ສວນເດ້ພີ່ນ້ອງ ເປັນສວນໃຜສວນລາວເລີຍນີ້. ທີ່ເຫັນຫຍ້າປະມານແບບຊີ້ນີ້ ຄືສວນຂອງເພິ່ນລະນີ້. ສູ້ຊີວິດອີກຄົນໜຶ່ງຢູ່ບ້ານທົ່ງແສນເນາະ. ນ້ອງຊື່ຫຍັງເກາະ? ໄມ້ຕິດ. ໄມ້ຕິດເນາະ. ໂດຍ. ຕອນນີ້ນ້ອງຊາຍເພິ່ນມາເອົານີ້ ຫຍ້າພີ່ນ້ອງ. ອັນນີ້ເພິ່ນເອີ້ນຫຍ້າຫຍັງ? ຈັກ ກໍບໍ່ຮູ້ຄືກັນ. ລາວລຸ່ມເຂົາ ແລ້ວພາສາລາວສູງເຮົາເອີ້ນແນວໃດ? ເຍົາຍຸງ. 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 ເຍົາຍຸງເນາະ. ແຕ່ໂຕນີ້ນີ້ຫຍ້າທີ່ວ່າເອົາມາໃຊ້ສະເພາະງົວຊົນ. ແມ່ນ. ໃຫ້ມີແຕ່ງົວຊົນກິນ. ນອກຈາກງົວຊົນແລ້ວ ເອົາໄປເຮັດຫຍັງໄດ້ອີກ? ເຄີຍເຮັດນະ ໃນວິທີ ມີແຕ່ໃຫ້ງົວຢ່າງດຽວ. ແມ່ນ. ເອົາເມືອແລ້ວເຮັດແນວໃດຂັ້ນຕອນມັນ? ໄປ ສັບ ມີຈັກຊອຍ ຊອຍແລ້ວກໍເອົາມາໃຫ້ງົວ. ຄືງົວນີ້ມັກແບບຊີ້ແຮງເນາະ. ແມ່ນ. ແລ້ວປະສົມຫຍັງບໍ່ນ້ອງ? ບໍ່. ຊອຍອັນນ່າເປັນຕ່ອນນ້ອຍໆ ແລ້ວກໍເອົາໄປໃຫ້ ຄ້າຍໆກັບຄືຊ້າງມັກກິນອ້ອຍຫັ້ນນະພີ່ນ້ອງ. ຄືງົວຊົນຂອງເພິ່ນນີ້ກະຈະກິນແຕ່ຫຍ້າອັນນີ້. ແລ້ວພີ່ນ້ອງເອີ້ນວ່າຫຍ້າຫຍັງ? ອັນນີ້ລອງຄອມເມັນເບິ່ງເນາະວ່າ ອັນນີ້ເພິ່ນເອີ້ນຫຍ້າຫຍັງ? ອັນນີ້ຄືປູກແມ່ນບໍ່? ແມ່ນ. ແລ້ວດິນແຕ່ລະຕອນທີ່ເຮົາເອົາຫຍ້າມາປູກນີ້ ໄດ້ແບ່ງກັນບໍ່ ຫຼືວ່າ? ໄດ້ແບ່ງກັນ. ແບ່ງກັນ ແລ້ວກະມີລັອກໃຜລັອກລາວ ແລ້ວກະ ຄືອັນນັ້ນແມ່ນເບິດແມ່ນບໍ່? ສວນເບິດແມ່ນບໍ່ນ້ອງຕົວນະ? ແມ່ນ. ອໍ ເປັນ ນີ້ແມ່ນອັນຫຼາຍປີຜ່ານມາດິນເຈື່ອນລົງຫຼາຍ. ອໍ ແຕ່ວ່າຫຍ້າຕົວນີ້ນີ້ສຳຄັນເດ້ ມັນກະຊ່ອຍອັນນັ້ນ ອັນເກັບດິນໄດ້ເນາະ. ແມ່ນ. ເພິ່ນກໍເລີຍປູກຫຼາຍ. ຖືວ່າຕາມທາງນີ້ມີເຈົ້າຂອງເບິດແມ່ນບໍ່ນີ້? ມີ. ໂອ້ໂຫ ອ້າຍຄິດວ່າແບບເປັນຂອງອັນທຳມະຊາດທົ່ວໄປ ບໍ່ແມ່ນເນາະ. ໂອເຄ ແຕ່ໂຕຢູ່ລຸ່ມຂອງທຳມະຊາດ. ແລ້ວມັນປົ່ງລາມໄປ. ແມ່ນ. ປົກກະຕິແລ້ວອັນນີ້ນີ້ ເພິ່ນມີເອົາມາໃຫ້ປູກບໍ່ ຫຼືວ່າມັນມີຕາມທຳມະຊາດຢູ່ແລ້ວ ຕາມທີ່ນ້ອງເກີດມາໄດ້ເຫັນເລີຍບໍ່? ແມ່ນ. ໂອເຄ ໂອເຄ ເອົາ ຂອບໃຈນ້ອງຫຼາຍໆເດີ. ຂອບໃຈນ້ອງໄມ້ຕິດນະ ໄດ້ຮ່ວມລາຍການນຳກັນ. ໂອ້ ດີໃຈ ດີໃຈຫຼາຍທີ່ ໂອເຄ ໄປກ່ອນບັດນີ້ ໄປ ດຽວເຮົາໄປຂຶ້ນພຸ້ນລະພີ່ນ້ອງ ໄປຈຸດຊົມວິວ ຍັງຢູ່ເທິງພຸ້ນອີກພຸ້ນ ຈຸດຊົມວິວສອງຈຸດ ສາມຈຸດນີ້ ບອກເລີຍວ່າມາແລ້ວບໍ່ຜິດຫວັງແນ່ນອນເນາະ ບໍ່ສຸກເນາະ. ເອົາ ໄປເຖາະ. ເອົາ ດຽວເຮົາແວະນີ້ຈັກໜ້ອຍໜຶ່ງ ເປັນຈຸດຊົມວິວທີ່ງາມອີກຈຸດໜຶ່ງພີ່ນ້ອງ ຢູ່ຕົວນີ້ກໍໄດ້. ອູ້ ມີຜູ້ສາວນຳ. ໂອ້ ວິວງາມບໍ່? ຂຶ້ນທາງໃດ? ທາງນີ້ເລີຍຫວາ? ໂອ້ ເອົ້າ ດຽວເຮົາຂຶ້ນໄປນີ້ຈັກໜ້ອຍ. ໂອ້ ຄືສັ່ນແທ້. ເບົາສຸກ. ໂອ້ ໂອ້ ວິວສຸດຍອດເລີຍ. ໂອ້ ພີ້ ສົມພໍນ້ອງໆເພິ່ນຈັ່ງຂຶ້ນມາ. ໂອ້ ປາດໂທ້ ພວກນ້ອງຂຶ້ນມາຕະຫຼອດບໍ່? ໂອ້ ງາມ ງາມ ງາມ. ທີ່ອ້າຍເວົ້າງາມນີ້ຄືພວກນ້ອງໃດ໋ ບໍ່ແມ່ນວິວ. ງາມຫຼາຍ ງາມຫຼາຍ. ໂອ້ ສາມ ມາຖ່າຍຮູບບໍ່ນີ້? ພວກນ້ອງມາຖ່າຍຮູບຫວາ? ໂອ້ ມາເບິ່ງວິວ. ພວກນ້ອງຢູ່ບ້ານໃດ? ບ້ານທົ່ງແສນ. ນີ້ ນີ້ ບ້ານນີ້ພີ່ນ້ອງ. ໂອ້ ສຸດຍອດ ສຸດຍອດ. ປາດ ຕື່ນເຕັ້ນຂະໜາດ ບໍ່ຄິດວ່າຊິໄດ້ມາເຈີນາງຟ້າຢູ່ນີ້. ໂອ້ຍ ນີ້ ອ້າຍເຮັດເພຈ ຊື່ເພຈວ່າຕຽງຄຳນາກາຍ. ອ້າຍຢູ່ບ້ານໃດ? ນາກາຍ ຫົວພູ ໄປທາງພຸ້ນ. ອ້າຍຂໍຖາມຊື່ພວກນ້ອງໄດ້ບໍ່? ອ້າຍແນະນຳຕົວເອງເລີຍເດ້ ອ້າຍຊື່ຕຽງຄຳເດ້. ເອົາ ເລີ່ມຈາກນ້ອງຜູ້ນີ້ກ່ອນ ຂໍອະນຸຍາດເດີ ອ້າຍຂໍຖາມແດ່ ຊື່ຫຍັງ? ຊື່ນາງຍ່າງ. ນາງຍ່າງ. ນາງຍ່າງຫາ. ນາງຍ່າງຫາ. ຮຽນຢູ່ບໍ່? ຮຽນຢູ່. ຮຽນຢູ່ຫ້ອງໃດ? ກໍຮຽນໄປແລ້ວ ຮຽນ ມ.6. ອໍ ຮຽນ ມ.6 ແລ້ວ. ໂອເຄ ເອົາ ທາງນີ້ເດ້ ຂໍອະນຸຍາດຖາມ ຊື່ຫຍັງ? ປ້າໃຈ. ປ້າ ປ້າໃຈ. ປ້າໃຈ. ອັນນີ້ກໍຮຽນນຳກັນບໍ່? ຮຽນຈົບ ມ.7. ໂອ້ ຈົບ ມ.7 ແລ້ວ. ມີແຜນຊິໄປຕໍ່ບໍ່ນ້ອງ? ມີ. ໄປຮຽນຫຍັງ? ໄປຮຽນພາສາຈີນ. ໂອ້ ຄືບ່າວຕຽງຖາມນ້ອງໆທີ່ຈົບມາຢູ່ແຖວນີ້ນີ້ ຄືທຸກຄົນຢາກໄປຮຽນພາສາຈີນເບິດເລີຍ? ບໍ່ ແລ້ວແຕ່. ໂອ້ ບໍ່ ຜູ້ທີ່ອ້າຍຖາມຫັ້ນນະ ຄືຄຳຕອບຄືໄປຮຽນພາສາຈີນຈົນເບິດ. ດຽວທາງນີ້ ໂອ້ ນາງຟ້າອີກຄົນໜຶ່ງ. ນ້ອງຊື່ຫຍັງ? ປາເຊຍ. ປາເຊຍ. ແມ່ນ. ປາເຊຍຮຽນບໍ່ ຫຼືວ່າຈົບແລ້ວ? ບໍ່ຮຽນແລ້ວ. ບໍ່ໄດ້ຮຽນແລ້ວ. ອອກບໍ່? ອອກແລ້ວ. ເປັນຫຍັງຈັ່ງອອກ? ບໍ່ຢາກຮຽນ. ບໍ່ຢາກຮຽນແລ້ວ. ວ້າຍ ຄັນວ່າອອກແລ້ວນີ້ ຜູ້ບ່າວກໍຊິມາລອຍຈີບແລ້ວບາດນີ້. ບໍ່ມີ. ໂອ້ຍ ບໍ່ເຊື່ອດອກວ່າງາມໆສ່ຳນີ້ກໍໂສດພີ່ນ້ອງ. ໂສດເດີ ບໍ່ມີ. ບໍ່ມີແທ້ເນາະ. ໂດຍ. ອໍ ເອົາ ກໍຕ້ອງເຊື່ອນ້ອງແຫຼະ ເພາະວ່ານ້ອງເພິ່ນເປັນຜູ້ບອກ. ຄືຈຸດນີ້ນີ້ງາມແມ່ນບໍ່ນ້ອງ? ງາມ. ຄັນອ້າຍຂຶ້ນໄປຮອດທາງພຸ້ນນະ ງາມ. ໂອ້ ທາງພຸ້ນນະ ເພິ່ນຊິເຮັດຫຍັງນ້ອງທາງນະ? ເຂົາສ້າງອັນເປັນທ່ອງທ່ຽວຫັ້ນ. ໂອ້ ໄປເຮັດບ່ອນທ່ອງທ່ຽວ. ໂອ້ ພໍດີ ດຽວເຮົາຂຶ້ນໄປ ເຂົາເອີ້ນວ່າຈຸດຊົມວິວພີ່ນ້ອງ. ວ້າ ນ້ອງໆທັງສາມຄົນໜ້າຮັກຫຼາຍ. ອໍ ດີໃຈທີ່ໄດ້ມາເຫັນນາງຟ້າທັງສາມ. ບໍ່ຄິດວ່າຊິໄດ້ເຈີແທ້ ມື້ນີ້ຖືວ່າລຸງເຮືອນໂຊກດີລະ ໂຊກດີແຮງ ນ້ອງໆ ໂອ້ຍ ແຕ່ກໍວິວງາມອີ່ຫຼີພີ່ນ້ອງນີ້ ວິວງາມ ງາມ ງາມແຮງ ງາມສຸດເລີຍຈຸດນີ້ນະ ນ້ອງໆ ສາວໆ ສາວທົ່ງແສນເນາະ ກະຫຼາຍຄົນກະ ຄືນ້ອງເພິ່ນນີ້ກະຍັງຮຽນຢູ່ ແຕ່ນ້ອງເພິ່ນອອກແລ້ວ ອັນນັ້ນຕຽມຈະໄປຕໍ່ແລ້ວ ກະເປັນກຳລັງໃຈໃຫ້ນ້ອງເພິ່ນ ຄືການຮຽນການສຶກສາມັນກະສຳຄັນ ແຕ່ຜູ້ໃດທີ່ອອກໄປແລ້ວກະຕ້ອງໄດ້ສູ້ກັບຊີວິດ ແຈກເຟສ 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 ແຈກເຟສຜູ້ສາວຈັກໜ້ອຍໜຶ່ງ ຈັ່ງໃດກະໂຊກດີອີ່ຫຼີເນາະ ບໍ່ສຸກເນາະ ມາມື້ນີ້ເນາະ. ດຽວເຮົາຍັງຊິຂຶ້ນໄປພຸ້ນລະພີ່ນ້ອງ ພຸ້ນນະ ຈຸດນັ້ນແຫຼະ ຈຸດບ່ອນທ່ອງທ່ຽວ ຈຸດຊົມວິວ. ດຽວເຮົາຊິຂຶ້ນໄປຣີວິວໃຫ້. ງາມຫຼາຍ ງາມຫຼາຍ ຈຸດຊົມວິວທີ່ງາມ. ເອີຍ ບໍ່ອາຍນະ ຂໍແດ່ ຂໍແດ່ ຂໍຈັກໜ້ອຍໜຶ່ງ ເພື່ອຜູ້ບ່າວມົ້ງເບິ່ງເດ້. ອ້າຍຕຽງຄຳ ເອົາ ຄືລະ ເອົາ ເວົ້າໃໝ່ ເວົ້າໃໝ່ ເອົາເລີຍ ເອົາເລີຍ ເອົາ ຈັກໜ້ອຍໄປຮຽນແຮງຄັກເດ້. ເອົາເລີຍ ເອົາເລີຍ. ເອົາ ເຂີນນະ ເຂີນ. ເອົາ ຕໍ່ໄປນ້ອງໄປຮຽນແຮງເຕັກເດ້. ຜູ້ໃດກໍໄປຮຽນນະ? ຜູ້ໃດຊິໄປຮຽນ? ອ່ະ ໄປຮຽນພາສາຈີນ. ອ່ະ ເອົາເລີຍ ຝາກຕິດຕາມຊ່ອງອ້າຍຕຽງຄຳນາກາຍແດ່ວ່າຊີ້. ຕຽງຄຳ ຕຽງຄຳ ຕຽງຄຳ. ນີ້ຝາກຕິດຕາມອ້າຍຕຽງຄຳເດີ້. ໂອ້ ຢ້ຽມພີ່ນ້ອງ ໂອ້ຍ ງາມເນາະ ນີ້ເບິ່ງວິວນີ້ແຮງຄັກ. ສຸດຍອດ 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 ຂອບໃຈເດີນ້ອງເດີ ຂອບໃຈຫຼາຍໆ ຂອບໃຈ ຂອບໃຈ. ນີ້ຜູ້ນີ້ໂສດເດ້ນີ້ ຜູ້ນີ້ໂສດ ແຕ່ອ້າຍບໍ່ໂສດແລ້ວ ອ້າຍມີເມຍແລ້ວ ແຕ່ວ່າເມຍອ້າຍຍັງທຸກຢູ່. ໂອ້ ສາວທົ່ງແສນ ທີ່ຈິງມີແຕ່ຄົນງາມໆເນາະ. ມີແຕ່ຄົນງາມແທ້ ທົ່ງແສນ. ເອົາ ມາເທື່ອໜ້າກ່ອນ. ໂອ້ ຢາກໄປ ທີ່ຈິງນະ ບໍ່ສຸກ ອ້າຍເປັນຄົນໜຶ່ງທີ່ວ່າຢາກສຶກສາວິຖີຊີວິດຂອງພີ່ນ້ອງເຜົ່າມົ້ງໃດ໋. ອ້າຍຢາກຮູ້ການຢູ່ການກິນ ແບບເພິ່ນເຮັດກິນຢູ່ຈັ່ງໃດ ໄປຊັ້ນຫັ້ນນະ. ເພາະວ່າອ້າຍເຫັນຫຼາຍໆພື້ນທີ່ທີ່ວ່າເພິ່ນຈະມັກປຸກເຮືອນຕ່ຳໆ ແມ່ນບໍ່? ເພິ່ນຈະມັກປຸກເຮືອນຕ່ຳໆ ແລ້ວກະອ້າຍມັກກິນອັນນັ້ນນຳເພິ່ນຫັ້ນນະ ໜໍ່ໝໍເຢເດ້ຫັ້ນນະ. ໜໍ່ໝໍ ໜໍ່ໝໍເນາະ ໜໍ່ໝໍເຢເດ້. ແປວ່າ ກິນເຂົ້າອັນ ກິນເຂົ້າອາບນ້ຳ ກິນເຂົ້າອາບນ້ຳ ກິນເຂົ້າອາບນ້ຳ. ຄວາມໝາຍຄືກິນເຂົ້າ ເຂົາເຈົ້າທີ່ເອົາເຂົ້າຈ້າວເນາະນ້ອງເນາະ ເຂົ້າຈ້າວ ຫຼືເຂົ້າ ມີແຕ່ເຂົ້າຈ້າວແມ່ນບໍ່? ແລ້ວກໍເອົາມາ ເອົານ້ຳທ່ານີ້ນະ ເອົານ້ຳລ້າໆນີ້ນະ. ແຕ່ບໍ່ແມ່ນວ່າບໍ່ມີເງິນໃດ ມີກໍກິນ ຄືມັນເປັນວັດທະນະທຳການກິນອັນໜຶ່ງແມ່ນບໍ່? ທີ່ວ່າເຂົາເຈົ້າກິນ ແຕ່ເຮົາກໍເຄີຍກິນ ເຄີຍກິນນຳເພິ່ນຢູ່ ມັນກໍອີກແບບໜຶ່ງຫັ້ນນະ ອີກແບບໜຶ່ງ ປະຢັດດີເນາະ ຄືຢູ່ງ່າຍ. ໂອເຄ ຂອບໃຈນ້ອງ ຂອບໃຈ ຂອບໃຈຫຼາຍໆ. ໄປ ບໍ່ສຸກ ບາດນີ້ ໂອ້ ຂຶ້ນມາກໍໂຊກດີເລີຍ ເຫັນບໍ່? ດີເລີຍ ດີແລ້ວທີ່ອ້າຍພາມາ. ໂອ້ ສຸດຍອດ ສາວໆ ເພິ່ນມາຫຼິ້ນມາທ່ຽວ. ຄືຈຸດນີ້ນີ້ເປັນຈຸດຊົມວິວທີ່ດີທີ່ສຸດພີ່ນ້ອງ. ຍັງມີອີກຈຸດໜຶ່ງ ເປັນຈຸດທີ່ສູງ ສູງ ເປັນຈຸດຊົມວິວຂອງເມືອງ. ເພິ່ນກຳລັງຈະເຮັດຈຸດຊົມວິວ ດຽວເຮົາໄປເບິ່ງນຳກັນເນາະ ໄປ. ເອົານີ້ພີ່ນ້ອງ ດຽວເຮົາຊິຂຶ້ນໄປເບິ່ງຈຸດຫໍຄອຍທີ່ສູງທີ່ສຸດເນາະ ຈຸດຊົມວິວ. ເອົາ ດຽວເຮົາຊິມາເບິ່ງຈຸດທີ່ເພິ່ນກຳລັງຈະສ້າງເປັນຈຸດຊົມວິວນີ້ ຈຸດນີ້ເລີຍລະພີ່ນ້ອງ. ດຽວລໍບໍ່ສຸກກ່ອນ. ຂຶ້ນໄດ້ບໍ່? ຈອດນີ້ຊະ. ຊິຂຶ້ນຫວາ? ເອົາ ລອງເບິ່ງ ເອົາ. ໂອ້ ໂອ້ໂຫ ບ່າວຕຽງບໍ່ກ້າຂຶ້ນດອກ ພີ່ນ້ອງເອີຍ. ໃຈສັ່ນ ຢ້ານມັນຫຼອຍກັບຄືນຫັ້ນນະ ລົດເຮົານີ້. ເຮົາໄປຖ້າລົງມານຳບ່າວສຸກເອົາ. ບໍ່ກ້າເອົາຂຶ້ນ ບ່າວສຸກເອີຍ. ບ່າວຕຽງຂໍຍ່າງເອົາພີ່ນ້ອງ. ດຽວຂຶ້ນມາເບິ່ງຈຸດຊົມວິວທີ່ສູງນະນີ້ ເພິ່ນກຳລັງສ້າງ ເພິ່ນກຳລັງກໍ່ສ້າງ. ດຽວເຮົາຊິໄປຖາມເພິ່ນຈັກໜ້ອຍວ່າເພິ່ນກຳລັງກໍ່ສ້າງຫຍັງເນາະນີ້. ຕອນນີ້ເພິ່ນກຳລັງກໍ່ສ້າງເລີຍ ເພິ່ນກໍແລ່ນໄຟມາເປັນທີ່ຮຽບຮ້ອຍລະ. ຕາມທີ່ໄດ້ຍິນວ່າເພິ່ນກຳລັງຈະສ້າງຈຸດຊົມວິວຂອງເມືອງຄຳເກີດເນາະ ຢູ່ພູທູ ສາຍພູທູພີ່ນ້ອງ. ດຽວບ່າວຕຽງຄຳຂຶ້ນມາເລາະເບິ່ງ ເຫັນເຂົາເຈົ້າກຳລັງກໍ່ສ້າງຢູ່. ດຽວເຮົາໄປຖາມເພິ່ນຈັກໜ້ອຍໜຶ່ງ. ດຽວເຮົາໄປສຳພາດເພິ່ນຈັກເລັກຈັກໜ້ອຍເນາະ. ໂອ້ ຂຶ້ນມາຈຸດນີ້ນີ້ບອກເລີຍວ່າວິວງາມອີ່ຫຼີ. ປາດໂທ້ ໂຕສູງໆນັ້ນເດ້ ຈະແມ່ນຫຍັງອ້າຍ? ໂອ້ ຮ້ານອາຫານພີ່ນ້ອງ. ວ້າ ຈຸດນີ້ເດ້ອ້າຍ ຈຸດນີ້ເດ້. ຈຸດນີ້ນະ ເຫັນບ່ອນຊົມວິວນີ້ແຫຼະ. ໂອ້ ບ່ອນກິນລົມຊົມວິວ. ເອົາ ບໍ່ທັນໄດ້ແລ້ວ ແຕ່ບ່າວຕຽງພາຂຶ້ນມາເບິ່ງກ່ອນພີ່ນ້ອງ. ເອົາໄປເບິ່ງ. ໂອ້ຍ ຈຸດໃດທີ່ງາມທີ່ສຸດນີ້ອ້າຍ? ນີ້ໆ ພູຕົວນີ້ແຫຼະ. ໂອ້ ເອົາ ນີ້ນຳເບີໜຶ່ງ ນຳເບີໜຶ່ງເລີຍເນາະ. ອັນນີ້ເພິ່ນເອີ້ນພູຫຍັງອ້າຍ? ອັນນີ້ວ່າພູອັນນ່າ ພູທູຫວາ? ເອີ ແມ່ນລະ. ໂອ້ ເອົາມາເບິ່ງທາງນີ້ ເບິ່ງບັນຍາກາດ ສຸດຍອດເລີຍພີ່ນ້ອງ. ເພິ່ນກຳລັງກໍ່ສ້າງ ຈຸດນີ້ເປັນຈຸດຊົມວິວຂອງສາຍພູທູ ເພິ່ນກຳລັງກໍ່ສ້າງຢູ່ພີ້. ໂອ້ຍ ພະນັກງານກໍ່ສ້າງທາງພີ້. ສະບາຍດີ ສະບາຍດີ. ໂອ້ ອັນນີ້ກຳລັງເຮັດຫຍັງອັນນີ້? ອັນ ປູແພກັນ ກັນດິນເຈື່ອນ. ໂອ້ ປູແພນີ້ແລ້ວຊິປູກຫຍ້າອີກບໍ່? ອັນ ປູໃຫ້ໄກຍາມຝົນໄປກ່ອນ. ອໍ ແລ້ວຈັ່ງເອົາຫຍ້າເອົາຫຍັງມາປູກໃຫ້ມັນແໜ້ນ. ຈຸດນີ້ເປັນຈຸດຊົມວິວພີ່ນ້ອງ. ເອີ ແມ່ນລະ. ນີ້ ໂອ້ ລູກສາວເທວະດາ. ລູກສາວໃຜ? ລູກສາວເທວະດານີ້. ລູກສາວເຮົາ. ລູກສາວເຈົ້າ? ເອີ ລູກສາວເຈົ້າຈັກຄົນນີ້? ຫຼາຍຄົນຢູ່. ຍັງໂສດຈັກຄົນນະ? ຍັງໂສດໝົດ. ວ້າຍ ເອົາ ຫັນໜ້າມາເບິ່ງດູລະ ຄົນໂສດຫັ້ນນະ. ຢ່າໃຫ້ອ້າຍຕ້ອງໄດ້ລົງໄປຫາ. ອໍ ລູກສາວແມ່ນບໍ່? ຫຼຽວມາໃຫ້ເບິ່ງແດ່. ໂອ້ ໜ້າຮັກປານນີ້. ອໍ ຊື່ຫຍັງຜູ້ນີ້ຫະ? ລູກສາວເທວະດານີ້. ຜູ້ນີ້ລະຊື່ຊາລາ ຜູ້ນີ້ລະຊື່ນາລີ. ນາລີ ນາລີເປັນນ້ອງຂອງຊາລາເນາະ. ຜູ້ນີ້ລະເປັນນ້ອງ ຜູ້ນີ້ລະເປັນເອື້ອຍ. ເອີ ຍັງຮຽນຢູ່ທຸກຄົນຕິ? ຍັງຮຽນຢູ່. ໂອ້ ເອົ້າ ໃຫ້ເບິ່ງວິວແດ່ພີ່ນ້ອງ ເບິ່ງແຕ່ຜູ້ສາວຫຼາຍ. ໃຫ້ເບິ່ງວິວແດ່. ປາດໂທ້ ເອົ້າ ບ່າວຕຽງຄຳພາມາເບິ່ງເປັນຄົນແລກເລີຍເນາະ ເປັນເພຈທຳອິດເລີຍທີ່ພາພີ່ນ້ອງມາເບິ່ງຈຸດຊົມວິວ ຈຸດທີ່ງາມທີ່ສຸດຢູ່ໃນສາຍພູທູ ເມືອງຄຳເກີດ ແຂວງບໍລິຄຳໄຊ. ໂອ້ ສຸດຍອດເລີຍພີ່ນ້ອງ ງາມຫຼາຍ ງາມຫຼາຍ. ຢາກຮຽນເປັນຕຳຫຼວດ. ໂດຍ ອ້າຍມີຄຳຖາມໜຶ່ງ ຖ້າຢາກເປັນຕຳຫຼວດ ຖ້າສົມມຸດວ່າເຈົ້າມີຜູ້ບ່າວທີ່ເຈົ້າຮັກທີ່ສຸດ ແລ້ວເຮັດຜິດກົດໝາຍວ່າຊີ້ ເຈົ້າຊິຈັບບໍ່? ຈັບ. ວ້າຍ ຈັບເຮັດຫຍັງ? ແຟນຕົວເອງເດ້. ອ້າວ ລາວເຮັດຜິດ ເຮັດບໍ່ດີເນາະ. ໂດຍ ເອີ ແຟນລະແຮ່ງຈັບແມ່ນບໍ່? ຈັບໃຫ້ເປັນຕົວຢ່າງເນາະ. ໂດຍ ເອີ ເປັນຕຳຫຼວດໄດ້ ສອບຜ່ານພີ່ນ້ອງ. ເອົາ ຕອນນີ້ນ້ອງມາຊ່ອຍແມ່. ໂດຍ ຕອນນີ້ເຮົາມາເຮັດແບບຊີ້ນີ້ ຮັບຈ້າງບໍ່ລະ? ເຮັດໃຫ້ຕົວເອງ? ໂດຍ. ໂອ້ ຈຸດນີ້ເປັນຈຸດຂອງເຈົ້າເອງ? ເຮັດໃຫ້ເອງ. ໂດຍ ແມ່ນແຫຼະ. ເອົາ ເຮັດໃຫ້ໃຜກໍເຮັດເຖາະ ບັດເວລາເພິ່ນເຮັດແລ້ວ ແລ້ວເຮົາຈັ່ງມາເບິ່ງວ່າວິວງາມອີ່ຫຼີພີ່ນ້ອງ. ລົບກວນນ້ອງເຮັດວຽກສ່ຳນີ້ເດີ ຂອບໃຈເດີ. ໂອ້ ເກັ່ງ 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 ຄືໄດ້ລູກສາວເກັ່ງແທ້ ບໍ່ອາຍກ້ອງ ແລ້ວກະເປັນຄົນກ້າສະແດງອອກ ເກັ່ງຫຼາຍ. ຖືວ່າປົກໄວ້ບໍ່ໃຫ້ດິນເຈື່ອນຊື່ໆ ຊ່ວງນີ້ ຢ້ານມັນໄຫຼ. ແມ່ນໆ ງາມອີ່ຫຼີພີ່ນ້ອງ ເບິ່ງທາງມັນຄົດໂຄ້ງຫັ້ນນະ ຕັ້ງແຕ່ພຸ້ນເນາະ ໂຄ້ງໄປຕາມສັນພູນີ້. ຢູ່ຕົວເທິງກໍແມ່ນເນາະເອື້ອຍເນາະ ຕົວເທິງກໍແມ່ນເນາະ. ໄກທາງໄປແລ້ວແມ່ນໝົດ. ໂອ້ ໄປ ປານເຄີຍມາແລ້ວບອກວ່າ ຍັງ ຫາກໍຂຶ້ນມາເທື່ອແລກ. ມີຄົນຂຶ້ນມາຢູ່ບໍ່? ໂອ້ຍ ສຸດຍອດເລີຍພີ່ນ້ອງ ສຸດຍອດ ສຸດຍອດ. ຈັງວ່າຕອນທີ່ວ່າອາກາດຕາເຫັນກັນຫັນມອງສະແກນເລີຍ. ວ່າຕົວນີ້ຫາ ມັນຢາກມີຄວັນໜ້ອຍໜຶ່ງ ຄວັນໜ້ອຍໜຶ່ງວ່າບໍ່ເຫັນ. ແຕ່ວ່າຍາມຝົນນີ້ແຫຼະເນາະ ອາກາດມັນດີເນາະ ຫຼືວ່າຍາມໜາວ? ຍາມໜາວກໍງາມໄປຄົນລະແບບຫັ້ນນະ. ຍາມໜາວມັນມີໝອກເນາະ ມັນຊິງາມ ມີໝອກກາມຕາມພູເຂົາຫີນປູນຫັ້ນນະພີ່ນ້ອງ ມັນຈະເປັນຂາວໆ ສີສັນຊິອີກແບບໜຶ່ງເລີຍ. ວິວທີ່ບໍ່ງາມກໍຄືຕອນລະດູແລ້ງ ໂອ້ຍ ມີແຕ່ຄວັນ ຍອມຕົວນະ. ຕອນນີ້ເຮົາຢູ່ກັບຄອບຄົວ ເຈົ້າຂອງຈຸດຊົມວິວພູທູເນາະ ອ້າຍເນາະ ມັນຂຶ້ນກັບບ້ານຫຍັງ? ທົ່ງແສນນະ ບ້ານທົ່ງແສນ. ນີ້ຄືແຜນຂອງອ້າຍເພິ່ນນີ້ ຈຸດນັ້ນນີ້ເພິ່ນຊິເຮັດເປັນທາງພີ່ນ້ອງ ທາງລຽບຫັ້ນແຫຼະ ອາດຈະມາກິນກາແຟເນາະ ມາກິນກາແຟ ຮ້ານອາຫານ ຈຸດຊົມວິວນີ້ ເພິ່ນກຳລັງຈະເຮັດນີ້ເນາະ. ທາງມັນຊິໂຄ້ງໄປພຸ້ນ ໂອ້ຍ ມາຂໍເປັນພຣີເຊັນເຕີໃຫ້ໄດ້ບໍ່ເນາະ? ມາເປັນຜູ້ໂປຣໂມດໃຫ້ໄດ້ບໍ່ວະ? ເບິ່ງນີ້ງາມ ວິວຈຸດນີ້ນີ້ຖືວ່າງາມສຸດເດ້ພີ່ນ້ອງ. ທາງໄປຫຼັກ 20 ໂຕນີ້ເນາະ. ອໍ ພຸ້ນນະ ປ້າ ຮອດບ້ານໃດບໍ່ສຸກນີ້? ເຂົ້າໄປພຸ້ນບໍ່ແມ່ນຮອດນ້ຳດອກນ້ຳເດີນພຸ້ນບໍ່? ວັງຜາ ແລ້ວກະບ້ານນັກກະດົກ. ປ້າດໂຕ ແນມເຫັນເບິດເລີຍ. ຄັນອັນນ່າບໍ່ມີອັນນັ້ນນີ້ ເຫັນບ້ານທົ່ງແປເລີຍແຫຼະ. ອໍ ຜານີ້ນະເນາະ. ຜາບັງ. ມັນບໍ່ບັງໃດ ມັນ ບໍ່ບັງບໍ່? ຍັງມີພູຊັ້ນໜຶ່ງສູງກວ່າໂຕນີ້ອີກໃດ. ໂອ້ ຄັກໆ ອັນນີ້ເຫັນແຕ່ອັນນີ້ ຄັນຍັງເຫັນຊັ້ນສູງໆໃຫຍ່ໆຫັ້ນ. ໂອ້ ເຫັນຮອດບ້ານທົ່ງແປ. ລະດູທີ່ງາມທີ່ສຸດນີ້ລະດູໃດ? ຕາມຄວາມຮູ້ສຶກເຮົາ ເຈົ້າຜູ້ທີ່ເຄີຍຢູ່. ລະດູເດືອນ 11 ຂຶ້ນໄປ. ງາມສຸດ. ຄືມັນໃກ້ໜາວເນາະ ປາຍຝົນຕົ້ນໜາວ ປະມານນັ້ນ ຄືງາມ. ຄືຈຸດທີ່ບໍ່ຢາກຄັກປານໃດກໍຄືເດືອນ 4 ເດືອນ 5 ມັນຢາກແຫ້ງແລ້ງຫັ້ນນະ. ແຕ່ວ່າຍາມຝົນນີ້ກໍງາມຢູ່. ຍາມຝົນນີ້ກໍງາມ ແລ້ວກໍປາຍຝົນຕົ້ນໜາວພີ່ນ້ອງ. ດຽວເພິ່ນກໍຊິຄ່ອຍປັບປຸງ ແລ້ວກໍເຮັດສ້າງໄວ້ເນາະ ອ້າຍເນາະ. ປະມານປີ 2030 ແລ້ວ. 2030 ເນາະ. ຄາດຄະແນວ່າແລ້ວ. ໂດຍ ໂດຍ. ເພາະວ່າປີນີ້ຍັງເທທາງ ແຕ່ວ່າເບິ່ງດິນຍັງ ເພື່ອໃຫ້ດິນມັນແໜ້ນກ່ອນເນາະ ໃຫ້ດິນມັນແໜ້ນ ເພາະວ່າເພື່ອຄັນວ່າໃຫ້ນັກທ່ອງທ່ຽວມີລົດມີຫຍັງຂຶ້ນມາ ມັນຊິເພກ່ອນຫັ້ນນະ. ຈັບທາງຢາງໝົດເລີຍ. ຊິເຮັດອັນນ່າ ນ້ອຍຫັ້ນ. ໂອ້ ແຖວນີ້ ສຸດຍອດ ສຸດຍອດ. ເຂົາມາຢູ່ຊົ່ວຄາວແລ້ວຢູ່ນີ້. ໂອ້ຍ ລະຫັດກາເຟ. ໂອ້ ບໍ່ສຸກ ຂ້ອຍມີ ອັນນີ້ລະຊິເຮັດ ຂ້ອຍມີແຜນລະ ເຮັດອັນນັ້ນບ້ານພັກ. ໂດຍ. ຄັດເທິງນີ້ນະ ແຜນລະເປັນແນວນັ້ນ. ໂດຍ ໂດຍ. ຢູ່ມາຢູ່ ມີຄົນຊ່ອຍລະບໍ່ອ້າຍ? ມີຜູ້ຊ່ອຍຢູ່ບໍ່? ກໍຍັງຢູ່. ມີແຕ່ລູກກັບນີ້. ດຽວບໍ່ສຸກ ຂ້ອຍມີວິທີລະ ໃຫ້ເຈົ້າມາສະໝັກເປັນລູກເຂີຍເພິ່ນ. ດີທີ່ສຸດ ມາຊ່ອຍເພິ່ນໂລດເນາະອ້າຍເນາະ. ເອົາຢູ່ເນາະ. ອັນນີ້ກໍຄົນໜອງປອງນີ້ແນ່. ໂດຍ. ມີແຕ່ມາເປັນລູກເຂີຍເພິ່ນ ໃຫ້ເປັນລູກເຂີຍນີ້ ເຂີຍກົກ ບໍ່ເຂີຍກາງ ບໍ່ເຂີຍຫຼ້ານະ. ເຂີຍໃດກໍໄດ້ເນາະ. ຈອງໄວ້ເລີຍບໍ່ສຸກນີ້ ເຫັນບໍ່ ນ້ອງເພິ່ນນີ້ ສົ່ງໄປຮຽນຕຳຫຼວດ ແລ້ວກໍຈົບຕຳຫຼວດມາກໍຮຽບຮ້ອຍ ເຈົ້າເຮັດຜິດໃຈຈັບຢ່າງດຽວເນາະລະ. ຫຍອກເດີ. ເອົາ ອັນນີ້ກໍຮູ້ຈັກ ຂໍຖາມແດ່ວ່າຊື່ຫຍັງເກາະ? ຊື່ລາຊະການແທ້ລະ ອ້າຍຕົ້ງ. ອ້າຍຕົ້ງເນາະ ອ້າຍຕົ້ງນີ້ຄືຢູ່ ອ້າຍເປັນເຈົ້າຂອງນ້ຳລິນ ເບິດເຂດນີ້ແຫຼະ. ໂດຍ ໂດຍ ໂດຍ. ທາງພາກລັດລະເຂົາຊື່ອ້າຍຕົ້ງ. ອ້າຍຕົ້ງ ວ່າອ້າຍຕົ້ງແຫຼະ ລຽບຮ້ອຍເນາະ. ລາວສູງມາເຂົາບັງເອີ້ນເຈີຍົງ. ແຕ່ວ່າທີ່ເຂົາເບິດ ຮ້ອງອ້າຍຕົ້ງຄືຈົບເລີຍເນາະ ອ້າຍເນາະ. ເອົາ ດຽວເຮົາຂຶ້ນໄປເບິ່ງທາງເທິງອີກພີ່ນ້ອງ ຄືຈຸດນີ້ກໍວ່າງາມແລ້ວນີ້ ຈຸດນີ້ກໍໄດ້ ຈຸດນີ້ກໍວ່າງາມແລ້ວ ແນມເຫັນແບບວິວ ໂອ້ ສຸດຍອດເລີຍ ລັກສະນະສະໄຕກັບພູຫົວໂລ້ນຫັ້ນແຫຼະ ພູຫົວໂລ້ນ ເມືອງອະນຸວົງ ອັນນີ້ກໍຈະເປັນພູຫົວໂລ້ນ ເມືອງຄຳເກີດ ສາຍາພູຫົວໂລ້ນ ເມືອງຄຳເກີດ. ໂອ້ ອ້າຍເພິ່ນຄືມີດິນຫຼາຍແທ້ວະ. ແຕ່ວ່ານີ້ໝໍ້ແປງໄຟກໍເອົາລົງເລີຍ. ແມ່ນ ໝໍ້ແປງກໍເອົາລົງເບິດແລ້ວ. ຕໍ່ໄປເປັນຈຸດໃຊ້ກິນເລີຍເນາະ. ແມ່ນ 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 ງາມ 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 ປູກດອກໄມ້ເຕັມນີ້ ດອກທຳມະຊາດນີ້ກໍງາມແລ້ວນີ້. ໂອ້ ສຸດຍອດ ນີ້ຄືພູຫົວໂລ້ນ ເມືອງຄຳເກີດພີ່ນ້ອງ. ໂອ້ ຄັກຫຼາຍ. ງົງແຕ່ແນວດຽວເພິ່ນເອົາດິນມາຖອກນັ້ນ. ເພິ່ນກໍໃສ່ລົດໃສ່ຫຍັງຫັ້ນແຫຼະ ຂົນຂຶ້ນມາ ມາຄູນຂຶ້ນແບບວ່າໃຫ້ມັນພຽງຫັ້ນນະ. ໂອ້ ເພິ່ນໜ້າຈະຕັດພູຕົວນີ້ບໍ? ຕົວນີ້ເພິ່ນກໍເອົາມາຖອກເນາະ. ເອົາໃຫ້ມັນພຽງ. ໂອ້ໂຫ ພູຫົວໂລ້ນ ຖືວ່າສຸດຍອດເນາະ ສຸດຍອດ ສຸດຍອດ. ດີແລ້ວທີ່ເຮົາມາລຶ້ງເຄີຍເພິ່ນໄວ້ກ່ອນ ໃນອະນາຄົດກະອາດຈະໄດ້ຮັກແພງກັນກວ່ານີ້ນະ. ນີ້ພີ່ນ້ອງ ໂອ້ໂຫ ສຸດຍອດ. ເປັນໃດ ເຫັນວິວບໍ່? ເຫັນວິວທາງຫຼັງບໍ່? ຈຸດສູງສຸດອັນນີ້ເດີ. ໂອ້ ເປັນໃດ ຈຸດສູງສຸດ ຈອມພູເລີຍໄດ໋ນີ້ພີ່ນ້ອງເອີຍ. ເບິ່ງບັນຍາກາດ ຈຸດນີ້ຄືສູງສຸດລະ ຢູ່ໃນວິວແຫ່ງນີ້. ໂອ້ ສຸດຍອດ ສຸດຍອດ. ໃສ? ໂອ້ ເປັນບ້ານຈັດສັນ ບ້ານຈັດສັນ. ໂອ້ ສຸດຍອດ ໃນບ້ານເກົ່ານີ້ ສຸດຍອດເລີຍ ບໍ່ສຸກ. ປ້າ ວິວ ບອກເລີຍວ່າອະລັງການງານສ້າງ ຈຸດວິວອີ່ຫຼີພີ່ນ້ອງ. ເອົາ ດຽວຈັ່ງໃດ ຂອບມຸກຂອບໃຈສຳລັບການຕິດຕາມ ໃຫ້ກຽດຕິດຕາມລາຍການຂອງບ່າວເຕັມຄຳນາກາຍ ແລ້ວກະບ່າວສຸກສັນເນາະ. ຈັ່ງໃດກະເປັນກຳລັງໃຈໃຫ້ສອງອ້າຍນ້ອງພວກເຮົາພີ່ນ້ອງ ໄປທ່ອງທ່ຽວຊົມ ຫາຈຸດຊົມວິວດີໆ ແບບຊີ້ມາໃຫ້ພີ່ໃຫ້ນ້ອງໄດ້ເບິ່ງ ແລ້ວກະທັງຮີດຄອງປະເພນີວັດທະນະທຳ ວິຖີຊີວິດຂອງແຕ່ລະຊົນເຜົ່າຢູ່ໃນ ສປປ ລາວເຮົາ ຈະເປັນຈັ່ງໃດກະຕິດຕາມນຳກັນໄປ. ດຽວພວກເຮົາເດີນທາງຕໍ່ພີ່ນ້ອງ. ໂອ້ ສຸດຍອດ ນີ້ເພິ່ນກຳລັງເຮັດນີ້ ເພິ່ນກຳລັງເຮັດຮ້ານອາຫານ. ປິດທຣິບ EP ສຸດທ້າຍກັບບັນຍາກາດຍາມແລງ ເສັ້ນທາງ 1E ລະຫວ່າງເມືອງຄຳເກີດໄປຫາເມືອງນາກາຍ. ສຳລັບ EP ນີ້ ບ່າວຕຽງຄຳກໍບໍ່ມີຫຍັງຫຼາຍ ກໍຕ້ອງຂໍຂອບໃຈທັງ FC ເບິດທຸກໆທ່ານທີ່ຕິດຕາມຕັ້ງແຕ່ EP ທີ 1 ທີ່ໄດ້ເດີນທາງມາກິນເຂົ້າຢູ່ບ້ານປາກກະຕານ, ເດີນທາງໄປຍັງບ້ານນ້ຳເດີນ, ໄປຍັງບ້ານທ່າບັກ ໃນການຊ່ວຍເຫຼືອເຫດການນ້ຳຖ້ວມ ແລ້ວກະພູສະໄລ. ຈາກເຫດການໃນຄັ້ງນີ້ກະເຮັດໃຫ້ເກີດມີການສູນເສຍທັງຊັບສິນ ແລ້ວກະຊີວິດຂອງຊາວບ້ານຢູ່ໃນຂົງເຂດແຫ່ງນັ້ນ. ແລ້ວກະຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນ FC ເບິດທຸກໆທ່ານທີ່ໃຫ້ກຽດຕິດຕາມທຸກເລື່ອງລາວທີ່ບ່າວຕຽງຄຳນຳສະເໜີໃນຄັ້ງນີ້. ຢ່າລືມ EP ໜ້າມີເລື່ອງເລົ່າດີໆມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ໃນການໃຊ້ຊີວິດຂອງພີ່ນ້ອງຊາວ ສປປ ລາວ ໃນທຸກໆພື້ນທີ່ທີ່ບ່າວຕຽງຄຳເດີນທາງໄປ. ຄລິບໜ້າຢ່າລືມເຂົ້າມາຕິດຕາມໃຫ້ກຳລັງໃຈບ່າວຕຽງຄຳວ່າມີເຫດການໃດເກີດຂຶ້ນອີກ. ສຳລັບ EP ນີ້ ບ່າວຕຽງຄຳຂໍກ່າວຄຳວ່າສຳບາຍດີ. ສຽງຍາຍເຖົ້າເອີ້ນເອົາລູກຫຼານ ແຕ່ເຮົາຫຼາຍປີທີ່ຜ່ານ ວິ່ງໄລ່ຄວາມຝັນຕໍ່ໄປ.